ເພາະວ່າມີ FC ຫຼາຍທ່ານກະມີຄວາມຮູ້ສຶກວ່າຢາກມາສ້າງຄອບຄົວຢູ່ທາງຝັ່ງລາວກະມີຫຼາຍ. ສະນັ້ນລະ ແມ່ນ້ອງມິນຕາຈຶ່ງແນະນຳ FC ຫຼາຍໆທ່ານເນາະ ຖ້າເປັນໄປໄດ້ເນາະ ຖ້າວ່າຍັງບໍ່ມີຄົນຮັກຄົນມັກຢູ່ທາງຝັ່ງລາວ ແລະເປັນໄປໄດ້ລະບໍ່ຢາກໃຫ້ຄຸຍດີກວ່າພີ່ນ້ອງເອີຍ. ສະບາຍດີ ສະບາຍດີ ສະຫວັດດີເດີ FC ເນາະ ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ທາງຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບແມ່ນ້ອງມິນຕາຄືເກົ່າຄືເດີມພີ່ນ້ອງເອີຍ. ຄລິບນີ້ກະຕໍ່ກັນ EP ກ່ອນພີ່ນ້ອງເອີຍເນາະ ກະຄື EP ກ່ອນແມ່ນ້ອງມິນຕາເວົ້າກ່ຽວກັບຄວາມປະທັບໃຈເນາະ ຂອງແມ່ນ້ອງມິນຕາເອງທີ່ໄປເຫັນເມືອງໄທມາພີ່ນ້ອງເອີຍ. ກະຄືເວົ້າຫັ້ນແຫຼະເນາະ ແປກຫູແປກຕາ ເຫັນແລ້ວມີຄວາມສຸກທັງກາຍແລະກະໃຈພີ່ນ້ອງເອີຍ. ມີໂອກາດຫາເງິນຫາຄຳກະຊິໄປຢ້ຽມໄປຢາມໃໝ່ອີກເນາະ ຖ້າມີໂອກາດ ຖ້າມີບຸນວາສະໜາພີ່ນ້ອງເອີຍ. ເພາະວ່າແມ່ນ້ອງມິນຕານະ ບໍ່ມີໂອກາດໄດ້ໄປເຮັດວຽກຢູ່ທາງນັ້ນແລ້ວເນາະ ຖ້າມີເງິນມີຄຳກະມີແຕ່ຊິໄປຢ້ຽມໄປຢາມ ໄປທ່ຽວຊົມເບິ່ງພາບບັນຍາກາດຢູ່ທາງຝັ່ງນັ້ນພີ່ນ້ອງເອີຍເນາະ. ສຳລັບ EP ນີ້ກະຊິມາເວົ້າກ່ຽວກັບເລື່ອງງານສູ່ຂໍ ຫຼືວ່າງານສູ່ຂໍ ຫຼືວ່າງານຜູກແຂນຢູ່ທາງຝັ່ງລາວພີ່ນ້ອງເອີຍ ຫຼືວ່າການທີ່ຄົນສອງຄົນເນາະ ຄັນຊິເວົ້າແລ້ວກະງານຄູ່ຜົວເມຍຫັ້ນນະພີ່ນ້ອງເອີຍ ຢູ່ທາງຝັ່ງລາວເປັນຈັ່ງໃດ ຍາກບໍ່ ຄ່າດອງແພງບໍ່? ເພາະວ່າຄືຄລິບກ່ອນນະ ແມ່ນ້ອງມິນຕາກະໄດ້ພາພໍ່ແມ່ພີ່ນ້ອງ FC ເນາະ ເບິ່ງພາບບັນຍາກາດງານສູ່ຂໍຢູ່ທາງຝັ່ງລາວພີ່ນ້ອງເອີຍ. FC ຫຼາຍທ່ານເພິ່ນກະຍັງບໍ່ທັນເຂົ້າໃຈເນາະ ວ່າປະເພນີຢູ່ທາງຝັ່ງລາວນີ້ເປັນຈັ່ງໃດແດ່. ເພາະວ່າມີ FC ຫຼາຍທ່ານກະມີຄວາມຮູ້ສຶກວ່າຢາກມາສ້າງຄອບຄົວຢູ່ທາງຝັ່ງລາວກະມີຫຼາຍພີ່ນ້ອງເອີຍເນາະ. ຍັງມີຫຼາຍຄົນຢາກມາສ້າງຄອບຄົວຢູ່ທາງຝັ່ງລາວ ຢາກມາໃຊ້ຊີວິດຄືຄົນລາວຈັ່ງຊີ້ນະເນາະ ມີຫຼາຍຄົນຢາກມາໃຊ້ຊີວິດແບບນັ້ນຫັ້ນນະ. ມື້ນີ້ແມ່ນ້ອງມິນຕາກະເລີຍຊິມາອັດຄລິບເນາະ ອະທິບາຍໃຫ້ພໍ່ແມ່ພີ່ນ້ອງ FC ຟັງແດ່ຈັກເລັກຈັກໜ້ອຍ ເຖິງວ່າຊິບໍ່ເບິດ ຫຼືວ່າບໍ່ຫຼາຍ ກະຊິເລົ່າໃຫ້ພໍ່ແມ່ພີ່ນ້ອງ FC ພໍເປັນແນວທາງພີ່ນ້ອງເອີຍ ພໍໄດ້ຮູ້ທິດທາງໄປນຳກັນເນາະ. ກ່ອນອື່ນກະຊິຂໍອະນຸຍາດກິນນ້ຳກ່ອນພີ່ນ້ອງເອີຍ ດື່ມນ້ຳກ່ອນ. ເຈັບຄໍບໍ່ສະບາຍ. ກະຄືຢູ່ທາງຝັ່ງລາວນີ້ພີ່ນ້ອງເອີຍ ສ່ວນຫຼາຍນະເນາະ ໄວໜຸ່ມ ຫຼືວ່າໄວລຸ້ນນະນະພີ່ນ້ອງເອີຍ ນະ ທີ່ເຂົາມັກຮັກກັນແລ້ວນະເນາະ ໄວລຸ້ນນະ ສ່ວນຫຼາຍນີ້ເຂົາເຈົ້າຈະແບບວ່າໄປນຳກັນໂລດຫັ້ນນະ ແບບວ່າໄປນອນ ໄປຢູ່ໄປນອນນຳກັນເລີຍຫັ້ນນະເນາະ. ຢູ່ທາງຝັ່ງລາວນີ້ແບບວ່າ ຄັນຊິເວົ້າແລ້ວກະໄປສູ່ເອົາເນາະ ໃນກໍລະນີທີ່ແບບເຂົາຄຸຍກັນ ຕົກລົງປົງໃຈກັນແລ້ວ ແບບເຂົາເຈົ້າຢາກໄດ້ກັນຈັ່ງຊີ້ນະ ຢາກໄດ້ເປັນຜົວເປັນເມຍກັນຊີ້ນະ ກະເລີຍຕົກລົງກັນຢູ່ນຳກັນ ກະຄືແບບນອນນຳກັນ ນອນນຳກັນກ່ອນຂໍຈັ່ງຊີ້ນະພີ່ນ້ອງເອີຍເນາະ. ກະຄືຍົກຕົວຢ່າງເຄສຫຼານຊາຍເມື່ອກ່ອນນະພີ່ນ້ອງເອີຍ ອັນນັ້ນກະຄືແບບຢູ່ນຳກັນກ່ອນແລ້ວເນາະ ຈັ່ງໄດ້ໄປຂໍພີ່ນ້ອງເອີຍ ມັນກະເລີຍເຮັດໃຫ້ຍາກແດ່ຈັກໜ້ອຍ. ໃນກໍລະນີທີ່ແບບຄູ່ບ່າວສາວທີ່ແບບໄປຢູ່ນຳກັນກ່ອນແລ້ວຈັ່ງມາຂໍນະ ມັນກະເລີຍເຮັດໃຫ້ຍາກທັງຝ່າຍພໍ່ແມ່ຂອງຝ່າຍຊາຍພີ່ນ້ອງເອີຍເນາະ. ເພາະວ່າເຮົາມັນຢູ່ໃນກໍລະນີທີ່ແບບຕິດກັບດັກຂອງຝ່າຍຍິງແລ້ວເນາະ. ໃນກໍລະນີທີ່ເຂົາເວົ້າຄ່າດອງມາເທົ່າໃດ ເຮົາກະຈຳເປັນແລ້ວພີ່ນ້ອງເອີຍ ເພາະວ່າລູກຂອງເຮົາໄດ້ໄປເອົາກັບລູກເຂົາເຈົ້າແລ້ວຈັ່ງຊີ້ນະ ມັນກະເລີຍຕິດກັບດັກຢູ່ບ່ອນນັ້ນເນາະ. ກະຄືຄ່າດອງຂອງຫຼານຊາຍເມື່ອກ່ອນນະ ທີ່ເພິ່ນໄປເອົາເມຍຢູ່ໝູ່ບ້ານໂຄກໃຫຍ່ນະພີ່ນ້ອງເອີຍ ບ້ານຕ່າງເນາະ ແຕ່ກ່ອນກະເປັນບ້ານດຽວ ແຕ່ວ່າເພິ່ນແຍກອອກຈາກກັນແລ້ວ ເພິ່ນໄດ້ຊູ້ເອົາກັນແລ້ວຫັ້ນນະ ຄ່າດອງເພິ່ນກະເລີຍຢາກແພງໆແດ່ຈັກໜ້ອຍພີ່ນ້ອງເອີຍເນາະ. ເພິ່ນເວົ້າແລກໆນະ 50 ລ້ານພີ່ນ້ອງເອີຍ 50 ລ້ານກີບເນາະ. ທອງກໍ 2 ບາດພຸ້ນແຫຼະແລກໆນະ ແຕ່ວ່າບັດແລ້ວເພິ່ນຫຼຸດມາໃຫ້ເນາະ ກໍຄື 35 ລ້ານ 35 ລ້ານກີບ 35 ລ້ານກີບ ແຕ່ວ່າຍື່ນຕົວຈິງ ຫຼືວ່າເອົາເງິນໃຫ້ຕົວຈິງນະ 15 ລ້ານກີບ ພີ່ນ້ອງເອີຍ ກັບທອງ 1 ບາດເນາະ ທອງ 1 ບາດ ທອງ 1 ບາດນະ ແບບວ່າໃຫ້ເຈົ້າສາວເບິດເລີຍເດ້ພີ່ນ້ອງເອີຍ ໃຫ້ເຈົ້າສາວເບິດເລີຍ ກໍຄືວ່າທອງ 1 ບາດ ແລ້ວກໍກັບເງິນ 15 ລ້ານກີບເນາະ. ຖ້າວ່າຜູ້ໃດມີແດ່ ເພິ່ນກໍວ່າບໍ່ແພງດອກພີ່ນ້ອງເອີຍ ແຕ່ວ່າຄອບຄົວຜູ້ທີ່ຫາເຊົ້າກິນຄ່ຳເນາະ ເວົ້າແລ້ວກະເຮົາບໍ່ມີລາຍຮັບຫັ້ນນະ ບໍ່ມີແບບ ບໍ່ໄດ້ໄປທຳງານທຳການທາງໃດນີ້ກະ ຖ້າເຮົາຄິດໃສ່ແລ້ວ ລາຍຮັບເຮົາບໍ່ມີນີ້ກະຖືວ່າແພງຢູ່ເດ້ພີ່ນ້ອງເອີຍ ຄ່າດອງສູງເນາະ ສູງເດ້ ຄຳ 1 ບາດນີ້ກະ ມັນກະຕົກຢູ່ 60,000 ກວ່າບາດແລ້ວ ປັດຈຸບັນນີ້ນະພີ່ນ້ອງເອີຍ ກໍຖືວ່າແພງຢູ່. ຖ້າເປັນເງິນກີບເນາະ ເງິນກີບເພິ່ນກະເອົາ 15 ລ້ານນະ ກໍຖືວ່າທຳມະດາຢູ່ 15 ລ້ານນະເນາະ. ຖ້າວ່າໄລ່ເປັນເງິນບາດໄທກໍມີຢູ່ 20,000 ກວ່າບາດນ້ອຍໆນີ້ລະພີ່ນ້ອງເອີຍ. ອັນນັ້ນເປັນເຄສຂອງຫຼານຊາຍ ແຕ່ວ່າຄົນອື່ນອີກພີ່ນ້ອງເອີຍ ບາງຄົນກໍຊິແພງກວ່າຫັ້ນກໍມີເນາະ ບໍ່ຄືກັນໃດ. ແມ່ນ້ອງມິນຕາກະອຸກໃຈນຳຢູ່ພີ່ນ້ອງເອີຍ ອຸກໃຈຢູ່ບ່ອນທີ່ວ່າເພິ່ນຢູ່ທາງນີ້ນະ ເພິ່ນບໍ່ກຳນົດໄວ້ວ່າຕ້ອງເອົາຄ່າດອງເທົ່ານັ້ນເທົ່ານີ້ເນາະ ແບບວ່າມັນແຕ່ລະປີເພິ່ນເພີ່ມຂຶ້ນໄປເລື້ອຍໆຫັ້ນນະ ເພີ່ມໆຂຶ້ນໄປເລື້ອຍໆ. ຖ້າສົມທຽບໃສ່ 11 12 ປີຫຼັງເນາະ 11 12 13 ປີຫຼັງຫັ້ນນະ 13 ປີ 14 ປີ ແຕ່ກ່ອນແມ່ນ້ອງມິນຕາຫັ້ນລະ ຊ່ວງແມ່ນ້ອງມິນຕານະ ບໍ່ມີທອງເລີຍເດ້ພີ່ນ້ອງ ແມ່ນ້ອງມິນຕາບໍ່ໄດ້ມີທອງມີຄຳເລີຍເນາະ ບໍ່ນະມາແຕ່ງນະ ມີແຕ່ຄ່າສິນສອດ ມີແຕ່ຄ່າດອງ ມີແຕ່ເງິນຄ່າດອງຫັ້ນລະ ບໍ່ມີທອງຄຳ ບໍ່ມີຫຍັງ ບໍ່ມີຄາດ ບໍ່ມີຫຍັງເລີຍແບບນີ້. ຄ່າດອງຂອງແມ່ນ້ອງມິນຕາຕອນນັ້ນນະ ມີຢູ່ 17 ລ້ານກີບພີ່ນ້ອງເອີຍ ທັງໝົດນະ 17 ລ້ານກີບເນາະ. ຍື່ນກໍຄືແມ່ເຈົ້າບ່າວເພິ່ນມາໃຫ້ນະ ມີຢູ່ ຍື່ນເຂົ້າພ້ອມນະ ມີແຕ່ 7 ລ້ານກີບໜຶ່ງເດ້. ຖ້າວ່າທຽບໃສ່ເງິນບາດປັດຈຸບັນນີ້ກໍມີແຕ່ໝື່ນກວ່າບາດໜຶ່ງພີ່ນ້ອງເອີຍ ເບິດເທົ່ານັ້ນຄ່າດອງຂອງແມ່ນ້ອງມິນຕາ ບໍ່ໄດ້ຫຼາຍເນາະ ແຕ່ວ່າມາທຽບໃສ່ຊຸມື້ນີ້ ໂອ້ຍ ພີ່ນ້ອງເອີຍ ໂພດໂພອີ່ຫຼີ ໂພດອີ່ຫຼີ ຂະໜາດຖ້າວ່າລຸ້ນຕໍ່ໆໄປ ຈັກຊິເປັນຈັ່ງໃດ ຢ້ານຮອດ 100 ລ້ານຢູ່ພີ່ນ້ອງເອີຍເນາະ ກະເມື່ອຍນຳຢູ່ໃດ໋. ແມ່ນຢູ່ວ່າເງິນເຟີ້ເນາະ ເງິນເຟີ້ ແຕ່ມັນກະຫາຍາກຄືເກົ່າຢູ່ ເງິນຄຳກະໄດ້ ຈັກຊິໄປຫາຈັ່ງໃດ. ຄືຊຸມື້ນີ້ອີ່ຫຍັງມັນກະແພງ ແພງເດ້ພີ່ນ້ອງເອີຍ ເຂົ້າຍາກໝາກແພງເນາະ ຄ່າແຮງພັດໜ້ອຍ ຄ່າແຮງພັດບໍ່ຫຼາຍໄດ໋ຢູ່ທາງນີ້ນະ. ຖ້າວ່າຫຼາຍໆນີ້ກໍຄືພຸ້ນລະ ຂ້າມໄປຫາເງິນນຳພໍ່ແມ່ພີ່ນ້ອງທາງຝັ່ງໄທພຸ້ນແຫຼະ ກໍຊິຄືໆແດ່ເນາະ. ມັນກະມີຫຼາຍຢ່າງຫຼາຍແນວອີກໄດ໋ພີ່ນ້ອງເອີຍ ຢູ່ໃນຫັ້ນນະ ກ່ອນຊິໄດ້ໄປຂໍນະເນາະ ແມ່ນ້ອງມິນຕາຊິເລົ່າສູ່ຟັງ. ອັນໜຶ່ງນີ້ກະເງິນໄຂຄຳປາກເນາະ ເງິນໄຂຄຳປາກຄືເງິນເຖົ້າແກ່ແນວໂຮມຫັ້ນນະພີ່ນ້ອງເອີຍ. ຢູ່ໃນໝູ່ບ້ານໂຄກໃຫຍ່ມື້ວານນີ້ 3 ລ້ານ 5 ແສນພີ່ນ້ອງເອີຍ 3 ລ້ານ 5 ແສນເນາະ 3 ລ້ານ 5 ແສນເງິນກີບລາວ. ຖ້າວ່າເປັນເງິນບາດໄທກະຊິມີຢູ່ 3 ລ້ານ 5 ແສນ ກະຊິມີຢູ່ປະມານ 6,000 ກວ່າບາດພີ່ນ້ອງເອີຍ 6,000 ກວ່າບາດເນາະ. ແລະຢູ່ໃນຫັ້ນນະ ບໍ່ໄດ້ກ່ຽວກັບເງິນຄ່າດອງເລີຍເດ້ຫາພີ່ນ້ອງເອີຍ 3 ລ້ານ 5 ແສນນະ. ຕໍ່ມາອີກເນາະ ສອງມາບາດນີ້ ສອງມານີ້ແມ່ນເງິນປະກັນໄພ. ເງິນປະກັນໄພກໍຄືວ່າ ລູກຊາຍເຮົາໄປຢູ່ນຳເພິ່ນເນາະ ໄປຢູ່ໃນຄອບຄົວຂອງເຈົ້າສາວແລ້ວ ທາງບ້ານນະ ເພິ່ນກໍຊິເອົາປະກັນໄພອີກພີ່ນ້ອງເອີຍ ເອົາຄ່າປະກັນໄພ ແບບວ່າເຈົ້າຍ້າຍມາຈາກບ້ານນີ້ໄປຢູ່ບ້ານນັ້ນຈັ່ງຊີ້ນະ. ໃນກໍລະນີທີ່ເຮົາເນາະ ເຈັບຄໍ ໃນກໍລະນີທີ່ເຮົາຜູ້ທີ່ໄປຢູ່ນຳລູກນຳເມຍຫັ້ນນະ ເກີດວ່າບໍ່ມີລົມຫາຍໃຈ ຫຼືວ່າລົ້ມຫາຍຕາຍຈາກຈັ່ງຊີ້ນະ ເຮົາກໍຊິມີປະກັນໄພຢູ່ໃນຫັ້ນພີ່ນ້ອງເອີຍເນາະ. ອັນທີສາມມາບາດນີ້ ອັນທີສາມມາກໍຄືເງິນຄ່າບົດບັນທຶກພີ່ນ້ອງເອີຍ ບົດບັນທຶກເນາະ ຄ່າບົດບັນທຶກຂອງນາຍບ້ານ ທີ່ແບບວ່າເພິ່ນເຮັດບົດບັນທຶກໃຫ້ຫັ້ນນະ ພີ່ນ້ອງເອີຍ. ອັນທີ່ເພິ່ນຂຽນ ແລ້ວເພິ່ນອ່ານສູ່ຟັງວ່າຄ່າດອງເທົ່ານັ້ນເທົ່ານີ້ ມີຄາດໝາຍກັນຈັ່ງຊັ້ນຈັ່ງຊີ້ຫັ້ນນະ. ອັນນັ້ນເພິ່ນກໍເອົາອີກ 500,000 ເນາະ ເກືອບ 500,000 ເກືອບເຂົ້າ 1,000 ບາດ. ລວມແລ້ວ ອັນນ່າ ຄ່າປະກັນໄພກັບຄ່າບົດບັນທຶກນະ ມີຢູ່ 700,000 ແລ້ວກໍມາບວກໃສ່ກັບເງິນເຖົ້າເງິນແກ່ເນາະ 3.5 ລ້ານ ພີ່ນ້ອງເອີຍ. ຄັນຊິເວົ້າແລ້ວກໍຫຼາຍຢູ່ເນາະ ມີຫຼາຍຄ່າຫຼາຍແນວ. ພໍ່ແມ່ພີ່ນ້ອງ FC ຫຼາຍຄົນກໍເບິ່ງແລ້ວກໍມີຄວາມຫຍຸ້ງຍາກ ຫຍຸ້ງຍາກວ່າ ເອີຍ ຫຼາຍຂັ້ນຫຼາຍຕອນຍາກ ພີ່ນ້ອງເອີຍ. ກໍບໍ່ໄດ້ວ່າແຕ່ພໍ່ແມ່ພີ່ນ້ອງ FC ດອກທີ່ວ່າຍາກ ແມ່ນ້ອງວິນຕາເອງກໍຍັງສັບສົນຫຍຸ້ງຍາກຄືກັນ ພີ່ນ້ອງເອີຍ ຍາກເນາະ. ແມ່ນ້ອງວິນຕາກໍຄິດວ່າມັນເປັນຈັ່ງໃດ ເພິ່ນຄືເຮັດຍາກຂຶ້ນ ພີ່ນ້ອງເອີຍ ຍາກຂຶ້ນເນາະ. ແຕ່ກ່ອນນີ້ກໍບໍ່ໄດ້ສ່ຳນີ້ດອກ ເພິ່ນກໍບວກຂຶ້ນ ບວກຂຶ້ນແຕ່ສູ່ປີຫັ້ນນະ. ແລະກະ FC ບາງທ່ານເພິ່ນກໍບໍ່ເຂົ້າໃຈອີກວ່າ ເອົ້າ ເຫັນເຈົ້າບ່າວຄືໃສ່ຊຸດແບບຊັ້ນບໍ່ ເຂົ້າພາຂວັນ ເພິ່ນວ່າເນາະ. ອັນທີ່ຈິງແລ້ວນະ ແຕ່ກ່ອນນີ້ກໍບໍ່ມີເດ້ ພີ່ນ້ອງເອີຍ ພາຂວັນໃນມື້ສູ່ຂໍແບບນັ້ນນະເນາະ. ອັນນີ້ນະ ແບບເຂົາເຈົ້າເຫັນຜູ້ໜຶ່ງພາເຮັດ ແລ້ວກໍພາກັນເຮັດຕາມໄປຈັ່ງຊີ້ນະ ພີ່ນ້ອງເອີຍ. ຄືບາງຄົນນີ້ເຂົາເຈົ້າຊິເຮັດງານສູ່ຂໍ ແບບວ່າຜູກແຂນເລີຍຫັ້ນນະເນາະ ກໍເລີຍແບບວ່າບໍ່ໄດ້ເຮັດຫຼາຍເທື່ອຫັ້ນນະ. ແຕ່ວ່າບາງຄົນເນາະ ພັດທັງງານສູ່ຂໍກໍຜູກແຂນ ແລ້ວກໍຍັງມີອີກຕໍ່ໄປກໍຜູກຈັ່ງຊີ້ນະ ພີ່ນ້ອງເອີຍ. ກໍເລີຍມີການຜູກຫຼາຍເທື່ອ. ຄັນຊິເວົ້າແລ້ວກໍເຮັດຕາມກັນນະ ເຫັນຜູ້ໜຶ່ງເຮັດແລ້ວກໍເຮັດ ເຮັດ ເຮັດ ເຮັດຕໍ່ໄປຊີ້ນະ ພີ່ນ້ອງເອີຍ. ມັນກໍເລີຍຫຼາຍຂັ້ນຫຼາຍຕອນ. ອັນທີ່ຈິງຄືຜູກແຂນມື້ນັ້ນນະເນາະ ອັນທີ່ງານຫຼານຊາຍຫັ້ນນະ ອັນທີ່ຜູກແຂນມື້ນັ້ນຫາ ຍັງບໍ່ທັນໄດ້ແລ້ວເດ້ ພີ່ນ້ອງເອີຍ. ຍັງຊິມີງານແຫ່ເຂີຍໄປອີກຕ່າງຫາກອີກເນາະ. ມີງານແຫ່ຂອງແຫ່ເຂີຍໄປອີກຕ່າງຫາກອີກຄັ້ງໜຶ່ງ ທີ່ແບບຄັ້ງໃຫຍ່ຫັ້ນນະ ຊິຕ້ອງໄດ້ປ່າວພີ່ນ້ອງປ້ອງປາຍຕາມໝູ່ບ້ານ ພີ່ນ້ອງໃກ້ຊິດ ແລ້ວກະໃນໝູ່ບ້ານອີກ ມາເຕັມເຮືອນເລີຍລະ ພີ່ນ້ອງເອີຍ. ບາດນີ້ນະ ຍັງຊິໄດ້ຈັດອີກຄັ້ງໜຶ່ງເນາະ. ບໍ່ແມ່ນວ່າເຮົາຊິເຮັດງານສູ່ຂໍສ່ຳນັ້ນແລ້ວແລ້ວ. ອັນທີ່ພີ່ນ້ອງເຫັນມື້ນັ້ນນະ ຍັງບໍ່ທັນໄດ້ແລ້ວເດ້ ພີ່ນ້ອງເອີຍ. ຍັງຊິໄດ້ມີງານຈັດງານແຕ່ງອີກຄັ້ງໜຶ່ງ. ລາຍຈ່າຍນີ້ບໍ່ຢາກໃຫ້ເວົ້າເຖິງເລີຍລະ ພີ່ນ້ອງເອີຍ. ຄືຊຸມື້ນີ້ນະ ແຮງອີ່ຫຍັງກະແພງເນາະ ບໍ່ວ່າຊິເປັນເລື່ອງອາຫານການກິນເນາະ. ກໍຄືທາງນີ້ເຂົາເຈົ້າ ເວລາງານແຕ່ງນີ້ ເຂົາເຈົ້າຈະເປັນລົ້ມເປັນຕົວງົວເລີຍແຫຼະ ພີ່ນ້ອງເອີຍ ລົ້ມເປັນຕົວງົວເລີຍເນາະ. ເພາະວ່າມັນ ຄົນທີ່ຫາມານະ ມັນກະຫຼາຍເດ້. ຢູ່ຕາມຊົນນະບົດນີ້ ເວົ້າອີກຢ່າງໜຶ່ງວ່າງ່າຍ ບັດແຮງຍາກເດ້ ພີ່ນ້ອງເອີຍ. ແມ່ນ້ອງວິນຕາສັງເກດມາແລ້ວນີ້ ຫຍຸ້ງຍາກອີ່ຫຼີ. ສະນັ້ນແຫຼະ ຫຼາຍຄົນເນາະ ພໍ່ແມ່ພີ່ນ້ອງ FC ທາງຝັ່ງໄທວ່າ ຫຼາຍຄົນກໍຢາກມາສ້າງຄອບຄົວຢູ່ທາງຝັ່ງລາວ ຢາກມາໃຊ້ຊີວິດຢູ່ທາງຝັ່ງລາວ ເບິ່ງແລ້ວມັນຄືຊິສະບາຍ ມັນບໍ່ໄດ້ຄືເຮົາຄິດເດີ ພີ່ນ້ອງເອີຍເນາະ. ຖ້າເປັນຄົນຕ່າງປະເທດນີ້ແຮງຊິຍາກເຂົ້າໄປຕື່ມອີກ ພີ່ນ້ອງເອີຍ. ຖ້າວ່າເຮົາຊິມາຈົດອັນນ່າ ບົດບັນທຶກຄືແບບນີ້ ຄືຄົນລາວເອົາກັບຄົນລາວນີ້ແຮງບໍ່ໄດ້ເລີຍ ຄົນໄທຫັ້ນເນາະ ມີຄວາມສ່ຽງຫຼາຍ ພີ່ນ້ອງເອີຍ ມີຄວາມສ່ຽງຫຼາຍ. ສະນັ້ນລະ ແມ່ນ້ອງວິນຕາຈຶ່ງແນະນຳ FC ຫຼາຍໆທ່ານເນາະ ຖ້າເປັນໄປໄດ້ເນາະ ຖ້າວ່າຍັງບໍ່ມີຄົນຮັກຄົນມັກຢູ່ທາງຝັ່ງລາວ ແລະ ເປັນໄປໄດ້ລະ ບໍ່ຢາກໃຫ້ຄຸຍດີກວ່າ ພີ່ນ້ອງເອີຍ ມັນລຳບາກເນາະ. ຫຼືວ່າຖ້າວ່າມີຄົນຄຸຍກັນແລ້ວເນາະ ມີຄົນຮັກຄົນແພງແລ້ວ ຖ້າເວົ້າຕົກລົງປົງໃຈກັນ ຄຸຍກັນເຂົ້າໃຈກັນ ຖ້າວ່າຄົນທີ່ເຈົ້າຮັກນັ້ນ ເຂົາເຈົ້າເຫັນດີເນາະ ໄປຢູ່ນຳ ທາງທີ່ດີນີ້ໄປຢູ່ໄທເລີຍ ພີ່ນ້ອງເອີຍ ມັນດີກວ່າເນາະ. ຖ້າວ່າຈະມາໃຊ້ຊີວິດຢູ່ທາງຝັ່ງລາວນີ້ ໜຶ່ງມານີ້ ເພິ່ນຢາກໃຫ້ຖືກກັບລະບຽບເນາະ ເພິ່ນຢາກໃຫ້ຖືກກັບລະບຽບທາງ ສປປ ລາວ ກໍຄືໃຫ້ມີທະບຽນສົມລົດ ພີ່ນ້ອງເອີຍ. ຖ້າວ່າບໍ່ມີທະບຽນສົມລົດ ຖ້າວ່າເຮົາບໍ່ເຮັດແບບນັ້ນເນາະ ຈະບໍ່ສາມາດມາຢູ່ລາວໄດ້ ພີ່ນ້ອງເອີຍເນາະ. ເພາະວ່າມັນມີຫຼາຍກໍລະນີ ພີ່ນ້ອງເອີຍ ຫຍຸ້ງຍາກສົມຄວນຢູ່. ສະນັ້ນແຫຼະ ແມ່ນ້ອງວິນຕາແນະນຳ FC ຫຼາຍໆທ່ານເນາະ ທັກເຂົ້າມາຫຼັງ ກໍຊິວ່າແລ້ວກໍຫຼັງໄມເນາະ ທັກເຂົ້າມາຫຼັງໄມພີ່ນ້ອງເອີຍ ທັກເຂົ້າມາຫາແມ່ນ້ອງມິນຕາ ແມ່ນ້ອງມິນຕາກໍຊິຕອບເປັນສຽງດຽວເລີຍລະພີ່ນ້ອງເອີຍ. ຖ້າເປັນໄປໄດ້ເນາະ ຖ້າຍັງບໍ່ມີຄົນຄຸຍ ຖ້າຍັງບໍ່ມີຄົນຮັກ ມັນກະຕາມທີ່ເຫັນເລີຍພີ່ນ້ອງເອີຍ ມັນຫຍຸ້ງຍາກຫຼາຍເນາະ ມັນຫຍຸ້ງຍາກຫຼາຍ ລາຍຈ່າຍກະຫຼາຍພີ່ນ້ອງເອີຍ. ເປັນໄປໄດ້ນີ້ ບໍ່ມີດີກວ່າພີ່ນ້ອງເອີຍເນາະ. ຂະໜາດແມ່ນ້ອງມິນຕາເອງກໍຍັງເບິ່ງແລ້ວ ມັນກໍຍັງສັບສົນ ມັນຍາກຫັ້ນນະ ມັນຍາກ ຈັກຊິວ່າຈັ່ງໃດ ມັນຍາກພີ່ນ້ອງເອີຍ. ຄິດເອົາເນາະ ເບິ່ງໃນຕາມທີ່ເຫັນເລີຍ ຄືລາຄາທອງຄຳດຽວນີ້ມັນກະບໍ່ໄດ້ໜ້ອຍເນາະ ຖ້າບາດໜຶ່ງ 1 ບາດມັນກະ 60,000 ກວ່າບາດ. ຢູ່ທາງນີ້ແມ່ນຢູ່ວ່າໃຊ້ເງິນກີບລາວ ແຕ່ເຂົາເຈົ້າກໍສົມທຽບໃສ່ກັບເງິນບາດໄທຄືເກົ່າ ເຂົາເຈົ້າໄລ່ແບບນັ້ນຄືເກົ່າພີ່ນ້ອງເອີຍ. ສ່ວນຫຼາຍນີ້ກະເຂົາເຈົ້າອີງໃສ່ຄົນໄປທຳງານ ໄປອອກແຮງງານຢູ່ທາງຕ່າງປະເທດ ຢູ່ທາງຝັ່ງໄທເດ້ ສ່ວນຫຼາຍນະ ເຂົາເຈົ້າຊິໄລ່ເກດເງິນແບບນັ້ນ. ເຂົາເຈົ້າບໍ່ໄດ້ສົມທຽບ ບໍ່ໄດ້ຄິດໃສ່ວ່າຄ່າແຮງຢູ່ທາງຝັ່ງລາວເປັນຈັ່ງໃດເນາະ ໄດ້ລາຍຮັບຕໍ່ຫົວຄົນເທົ່າໃດ ເຂົາເຈົ້າບໍ່ໄດ້ໄລ່ແບບນັ້ນ. ສ່ວນຫຼາຍໄລ່ໃສ່ຫົວຄົນທີ່ໄປທຳງານຢູ່ທາງຕ່າງປະເທດພຸ້ນພີ່ນ້ອງເອີຍ. ແມ່ນ້ອງມິນຕາກະຍັງອຸກເນາະ ຍັງອຸກຢູ່ ເພາະວ່າສ່ວນຫຼາຍໃຊ້ແຕ່ເງິນກີບຫັ້ນນະ ກໍເລີຍນຳເພິ່ນບໍ່ທັນພີ່ນ້ອງເອີຍ. ນຳເພິ່ນບໍ່ທັນ ຜູ້ທີ່ເພິ່ນໃຊ້ເງິນສະກຸນເງິນແຂງຄ່າເນາະ ແມ່ນ້ອງມິນຕາກະໄດ້ແຕ່ອັນແບບນີ້ແຫຼະພີ່ນ້ອງເອີຍ ເຫັນໃຈຢູ່ເອື້ອຍກໍໄດ້ ມື້ວານນີ້ກໍໄດ້ ຖ້າວ່າເປັນໄປໄດ້ເນາະ ຖ້າຫຼານໄປທຳງານທຳການກໍຄືຊິດີ ລໍເບິ່ງນີ້ລະພີ່ນ້ອງວ່າຊິເປັນຈັ່ງໃດຕໍ່ໄປ. ຈັ່ງໃດກໍຄລິບນີ້ມາເລົ່າເລື່ອງລາວສູ່ຟັງເດີເນາະ ພໍ່ແມ່ພີ່ນ້ອງ FC ຫຼາຍຜູ້ຫຼາຍຄົນທີ່ຈະຕັດສິນໃຈເນາະ ຢາກໄດ້ເມຍຢູ່ທາງຝັ່ງລາວ ໂດຍສະເພາະພໍ່ແມ່ພີ່ນ້ອງ FC ຢູ່ທາງຝັ່ງໄທ ຫຼາຍທ່ານເນາະ ມີຄວາມຄິດຫັ້ນນະ ຖ້າຫາກວ່າທ່ານມີແລ້ວເນາະ ກໍມີແຕ່ຄຸຍກັນເນາະ ໃຫ້ເຂົ້າໃຈກັນວ່າຊິເຮັດຈັ່ງໃດ. ສະນັ້ນແຫຼະ ມາຮອດນີ້ ຄລິບນີ້ແມ່ນ້ອງມິນຕາກໍຊິໄດ້ຂໍຈົບພຽງສ່ຳນີ້ກ່ອນເດີພີ່ນ້ອງເອີຍ. ຖ້າເວົ້າຜິດພາດປະການໃດເນາະ ແມ່ນ້ອງມິນຕາກໍຕ້ອງກາບຂໍໂທດຂໍອະໄພນຳ FC ທຸກທ່ານ. ໄວ້ພົບກັນອີກຄລິບຕໍ່ໄປ. ຄລິບນີ້ຊິໄດ້ຂໍກ່າວຄຳວ່າສະບາຍດີ ສະບາຍດີ.